ເອົາເນາະ ມາພໍດີມາຖາມຕູ້ພໍ່ພີ່ນ້ອງເອີຍ ເພາະວ່າທາງລຸງອັນວ່າ ໃຫ້ຕູ້ພໍ່ລາວໄປຖາມຂໍຕໍ່ໄຟນຳເຂົາເຈົ້າ ໂອເຄລະ ມີແຕ່ມື້ ກິນນຳກັນເລີຍເນາະ ເອົາເລີຍ ກິນເລີຍ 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 ເຮົາຍັງບໍ່ທັນໄດ້ຢາກ ກິນລຸງ ເອົາເລີຍເຈົ້າ ກິນເລີຍ ກິນເລີຍ ເຮົາບໍ່ທັນໄດ້ຢາກ ກິນໂລດ ເຊີນແຊບ ເຊີນແຊບ ແຊບຢູ່ບໍ່ລຸງ? ຕົ້ມເຄັມແຕ່ວ່າຫວານເດ້ລະ ຫຍັບມາອີກເອື້ອຍ ຫຍັບມາອີກ ຫຍັບເຂົ້າອີກ ຫຍັບມາອີກ ເຈົ້ານັ້ນ ຫຍັບເຂົ້າອີກ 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 ຫຍັບເຂົ້າໂລດ ກິນໂລດ ກິນໂລດ. ໂອ້ຍ ສອງຜົວເມຍນີ້ຄືນັ່ງໄກກັນແທ້ ເຮີ ເນາະ ຫຍັບມາໃກ້ໆກັນກໍໄດ້ນະ ໂດຍ ໃກ້ກັນຢ່າມັນຊັອດ. ມັນຈະບູດເລີຍຕົວນີ້ ແຕ່ເຊົ້າ ໃນລາບບໍ່? ແມ່ນ. ໂອ້ ມັນກໍສົມຄວນແຫຼະ ເພາະວ່າເຮົາຕ້ອງອຸ່ນໄວ້ ໝູກ່ອນ ຮະ ຈະໄລ່ແຮງ ເພາະເຮົາບໍ່ມີຄົນຊັກໃຫ້ ເຮົາແຮງເຂົາ. ອໍ ໂດຍໆ ບໍ່ເປັນຫຍັງອ້າຍ ບໍ່ ເຮົາບໍ່ໄດ້ຊີຣຽສດອກ ຄືວ່າໝູຫຍັງເຮົາກໍບໍ່ໄດ້ຊື້ມາ ຄັນວ່າເຮົາຊື້ໝູມາແລ້ວ ຍັງວ່າຢ້ານມັນ ກິນຢູ່ເຮືອນບໍ່? ກິນຢູ່ເຮືອນນັ້ນສະບາຍ. ປາດເຕີ ສະໜຸ່ມເພິ່ນພີ່ນ້ອງເອີຍ ຕັດພາບມາຕູ້ພໍ່ຈົນບໍ່ເຫັນ ນ້ອງໆ ອັນ ໝາ ຫຼືວ່າອາຈໍ ຫ້າຫົກ ແຮງເພີ່ມຂຶ້ນຫຼາຍບັດທີນີ້ນະ. ນີ້ຈະນ້ອຍບັດລ້ຽງໝູອີກ. ໂດຍ ກ້ວຍແຕ່ພຸ້ນແຫຼະ. ໂດຍ ໝູ ແຕ່ວ່າລ້ຽງໝູນີ້ ມັນກະຊິອັນນີ້ຢູ່ ອາຈໍນີ້ຕິມັນຂາຍບໍ່ໄດ້. ເອີ ກະໄດ້ຢູ່ ແຕ່ໄດ້ບໍ່ພໍ່? ໄດ້ເດ້ ມີລາຄາເດ້. ແຕ່ວ່າເຮົາເລີຍບໍ່ຢາກຂາຍມັນ ເຮົາຮັກມັນເດ້. ເຮົາບໍ່ຢາກຂາຍ ບໍ່ຂາຍ ຈັ່ງໃດກໍບໍ່ຂາຍ ຈໍນັ້ນ ລ້ຽງໝາບໍ່ຂາຍ. ແຕ່ວ່າໝູນີ້ ໄກ່ນີ້ ຄວາຍ ງົວນີ້ ເຄີຍເຮົາຂາຍ. ໂດຍ ແຕ່ໝານີ້ບໍ່ຄ່ອຍມີ ແຕ່ບ້ານລູກແຮງກະເຕັກ ເຂົາຖືກັນຊ້ຳເດ້ພໍ່ເອີຍ. ເຂົາບໍ່ໃຫ້ຂາຍເດ້ໝານີ້ ມີແຕ່ວ່າຄັນໂຕໃດມັນບໍ່ຄູນ ຫຼືວ່າມັນກັດໄກ່ກັດກາຄົນອື່ນ ເຂົາເຈົ້າເຕັມທີ່ໄດ້ແຕ່ປ່ຽນຜ້າ. ໂດຍ ໂດຍ ແມ່ນ. ໃຫ້ຂາຍເປັນເງິນນີ້ ເຂົາເຈົ້າບໍ່ຂາຍ. ແມ່ນ ເຂົາເຈົ້າບໍ່ເອົາເລີຍ ປ່ຽນຜ້າເປັນນີ້ນີ້. ໂດຍ ອ່ະ ໂອເຄ ພີ່ນ້ອງເອີຍເນາະ ຕັດພາບມາ ອັນ ຕູ້ພໍ່ໄປຖາມເພິ່ນແລ້ວບໍ່ພໍ່ເອີຍ? ໂດຍ ຖາມແລ້ວລູກເອີຍ. ອໍ ເພິ່ນວ່າແນວໃດ? ເພິ່ນວ່າແນວນີ້ ເຮົາວ່າ ເພິ່ນວ່າ ມາຫຍັງພໍ່ເອີຍ ວ່າ. ໂດຍ ໂດຍ ວ່າຊິມາຄຸຍນຳລູກນີ້ແຫຼະ ວ່າຊິຂໍຕໍ່ໄຟຊິໄດ້ບໍ່? ໂດຍ ເພິ່ນວ່າ ເອົ້າ ບໍ່ເປັນຫຍັງ ເພິ່ນວ່າ ຊິເປັນຫຍັງ ຕໍ່ໂລດ. ເພິ່ນວ່າ ສາມສີ່ດອກພຸ້ນແຫຼະ ຂ້ອຍຊິໃສ່. ອ້າວ 10 ດອກກໍແລ້ວແຕ່ເຈົ້າພໍ່ເອີຍວ່າ. ໂດຍ ແຕ່ບໍ່ໃຫ້ໃສ່ຄົນອື່ນ. ໂດຍ ເວົ້າງ່າຍວ່າ ອັນນີ້ຄືເພິ່ນບໍ່ໃຫ້ຕໍ່ໄປເຮືອນຄົນອື່ນ. ໂດຍ ຄືຕໍ່ໄປເຮືອນສາລາຊິບໍ່ໄດ້ ຫຍັງ ບໍ່ໄດ້ ເພິ່ນວ່າບໍ່ໄດ້. ໂດຍ ແຕ່ເຮືອນພໍ່ນີ້ແລ້ວແຕ່ພໍ່. ໂດຍ ເພິ່ນວ່າແນວນັ້ນ. ມັນກໍ ມັນເປັນສິດທິຂອງເຮົາແລ້ວອັນນັ້ນນະ. ໂດຍ ນັ້ນນະ. ແຕ່ວ່າເຮົາຖາມວ່າເທົ່າໃດລູກເອີຍວ່າ ເພິ່ນວ່າແນວໃດ ເຂົາຊ່ວຍຢູ່ບໍ່ພໍ່? ບໍ່ ເຂົາຊ່ວຍ ບໍ່ໄດ້ຊ່ວຍ ແຕ່ວ່າເຂົາຊ່ວຍ ເຮົາວ່າ. ໂດຍ ເຮົາອຳບໍ່ໄດ້ລູກເອີຍ. ໂດຍ ເພາະວ່າເຂົາຊ່ວຍເງິນຫັ້ນແຫຼະວ່າ ແຕ່ເລື່ອງເຮືອນຊານເຂົາຊິໃຊ້ເຮືອນເກົ່າຫັ້ນ. ເອີ ໄດ້ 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 ບໍ່ເປັນຫຍັງວ່າ ເພິ່ນຊິໃຊ້ໃຫ້ວ່າ. ແຕ່ວ່າໃຫ້ເພິ່ນຄຸຍເອົາເອງດອກ ຢູ່ພວກອັນຄຸມໄຟຟ້ານະ ເພິ່ນວ່າ. ໂດຍ ໂດຍ ເອີ ຂ້ອຍວ່າແລ້ວແຕ່ເພິ່ນອັນນັ້ນ. ໂດຍ ແຕ່ຄັນວ່າເງິນຄຳຄືກັນລູກເອີຍ ເພິ່ນຊິມາມອບໃຫ້ໄດ້ ເພິ່ນໄດ້ມອບໄດ້ ຂ້ອຍບໍ່ໄດ້ມອບ ຂ້ອຍວ່າ. ໂດຍ ເອີ ເພິ່ນວ່າແລ້ວແຕ່. ໄດ້ ໄດ້ ເພິ່ນວ່າບໍ່ເປັນຫຍັງດອກ. ໂດຍ ແລ້ວລູກເອີຍ ຂ້ອຍຊິບອກຄືລູກ ເພາະວ່າເປັນພວກອັນຄຸມໄຟຟ້ານັ້ນແລ້ວແຕ່ລູກ ແລ້ວກໍເວລາເງິນຄຳລະຄຸມລາຄາເຂົາ ພວກອັນໝໍ້ແບ່ງຄືກັນ ແລ້ວແຕ່ລູກ. ໂດຍ ລູກມອບເອົາເອງເດ້ໂຕນີ້ເດ້. ໂດຍ ໂດຍ ເອີ ບໍ່ໄດ້ມອບເດ້. ຄືເງິນນີ້ວ່າອັນໝໍ້ແບ່ງນີ້ນະ ເຮົາໃຫ້ພໍ່ເອົາໄປໃຫ້ເພິ່ນໄດ້ບໍ່ ຫຼືວ່າໃຫ້ເຮົາໄປໃຫ້ເພິ່ນເອງ? ບໍ່ ໃຫ້ລູກໂລດໄປໃຫ້. ອໍ ເພາະວ່າ ມັນຈົບລາຄາແລ້ວເດ້ ຮູ້ແລ້ວເດ້ 10 ລ້ານ. ໂດຍ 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 ພໍ່ໄປໃຫ້ກໍຄືເກົ່າ ເພິ່ນວ່າ ເພິ່ນວ່າ ເຮົາຂໍໂທດນຳເດີ ພໍ່ວ່າ ເພິ່ນວ່າ ພໍ່ເອີຍ ວ່າຜູ້ໃດກໍຄືເກົ່າ ເຮົາເອົາຄືກັນໝົດ. ໂດຍ ໂດຍ ເອົາເຮືອນລະ 10 ລ້ານ ວ່າງ່າຍຊະເນາະ. ໂດຍ ໂດຍ ເອົາໝໍ້ລະ 10 ລ້ານ. ໂດຍ ແມ່ນແນວນັ້ນແຫຼະເພິ່ນເວົ້າ. ເວົ້າງ່າຍວ່າເພິ່ນລົງແພງພ້ອມຫັ້ນແຫຼະ ເຮົາກໍໄດ້ຍິນຢູ່ວ່າລາວລົງແພງ. ແມ່ນໆ ລົງໝໍ້ແບ່ງນະ ມັນລົງແພງນະ. ແພງ. ໂດຍ ກອງນັ້ນກໍເພິ່ນວ່າ ເຮົາຖາມວ່າເທົ່າໃດລູກເອົາລົງ 70 ເທົ່າໃດ 75 ລ້ານເພິ່ນວ່າ. ຕອນນັ້ນບໍ່? ຕອນນັ້ນເລີຍ. ຕອນນັ້ນ 75 ຕອນນີ້ນັ້ນມັນ 100 ປາຍ ຕອນນີ້ນະ. ຕອນນີ້ຫັ້ນ ຂ້ອຍຖາມວ່າດຽວນີ້ຫັ້ນເທົ່າໃດລູກ? ຄັນວ່າພໍ່ຊິໃຫ້ລົງເອງຫັ້ນ 120. ແມ່ນປະມານນັ້ນແຫຼະ 120. 120 ເພິ່ນວ່າ. ໂດຍ ຄື 120 ນັ້ນ 120 ນີ້ເປັນໝໍ້ແບ່ງຂອງເຮົາເອງນະພໍ່ເນາະ. ໂດຍ ໂດຍ ແມ່ນແລ້ວ. ມັນຂຶ້ນຈາກ 70 ຈາກ 75 ມາເປັນ 120 ຂຶ້ນ 50 ປາຍລ້ານ. ໂດຍ ແມ່ນແລ້ວ. ໃຊ້ລົດວ່າ. ໂດຍ ແລ້ວມີແຕ່ວ່າມື້ອື່ນນະ ລູກຊິພົວພັນຕິດຕໍ່ພວກອັນວ່າໄຟຟ້າເອງມື້ອື່ນ. ໂດຍ ແລ້ວແຕ່ລູກ. ໂດຍ ແລ້ວແຕ່ລູກຊິເວົ້າແນວໃດ ບັດນີ້ເຮົາ ໂດຍ ຊິໃຊ້ ໂດຍ ວິທີໃດກໍເອົາແຜນລູກຫັ້ນແຫຼະລູກ. ໂດຍ ມີແຕ່ວ່າຄັນວ່າມັນ ເຮົາຊິຕິດຕໍ່ເບິ່ງນີ້ ຄັນເພິ່ນມອບ 15 ລ້ານ ແຕ່ວ່າໄດ້ແບບສອງດອກ ສຳເລັດແມ່ນຈິງໆນີ້ ເຮົາກໍຊິຫາເບິ່ງເຈົ້າໃໝ່ນຳແດ່. ໂດຍ ໂດຍ ເພາະວ່າມັນເບິ່ງຫຼາຍເຈົ້ານຳຫັ້ນນະພໍ່ ແບບວ່າຄົນເຮົາມັນກໍແລ້ວແຕ່ຄົນເນາະພໍ່ເນາະ ກິນໜ້ອຍກິນຫຼາຍກໍແລ້ວແຕ່ຄົນ ໂຕນີ້ກໍໄດ້. ແມ່ນລູກ. ບາງຄົນບອກວ່າ ອັນວ່າ 15 ລ້ານໄດ້ສີ່ດອກກໍມີ ຫ້າດອກກໍມີໄຟຫັ້ນນະ. ແມ່ນ. ອັນນີ້ບັດໄດ້ ຄືແມ່ນແຕ່ຈິງນີ້ລາວໄດ້ສອງດອກ ເຮົາວ່າມັນ 15 ລ້ານມັນແພງເຕີບຫັ້ນນະ ມັນຄ່ອນຂ້າງແພງເຕີບ. ລູກ ອັນພໍ່ຖາມແລ້ວເພິ່ນ ຜູ້ເຈົ້າຂອງໝໍ້ແບ່ງຫັ້ນນະ ຂ້ອຍວ່າຂ້ອຍຊິໃຊ້ສີ່ດອກ ເອົ້າ ກໍແລ້ວແຕ່ພໍ່ເພິ່ນວ່າ. ໂດຍ ອັນນັ້ນລາວບໍ່ກ່ຽວແລ້ວຕອນນັ້ນນະພໍ່. ລາວບໍ່ກ່ຽວ. ໂດຍ ລາວບໍ່ກ່ຽວແລ້ວຕອນນັ້ນ. ມີແຕ່ວ່າບອກເຂົາພວກກຸ່ມໄຟຟ້າວ່າເທົ່ານີ້ດອກ ເທົ່ານັ້ນດອກ. ໂດຍ ມີແຕ່ວ່າສົມມຸດວ່າ 15 ລ້ານ ເຮົາກໍຕ້ອງຂໍເພິ່ນວ່າເຮົາຕ້ອງໄດ້ໃຊ້ໄຟຫ້າດອກ ຫຼື ຫົກດອກ. ໂດຍ ໂດຍ ແມ່ນ. ຄັນເພິ່ນຍອມ ຄັນເພິ່ນວ່າເອົາ ຄັນໃຊ້ຫົກດອກ ເພີ່ມຂຶ້ນລ້ານໜຶ່ງ ແນວນີ້ກໍເປັນ 16 ລ້ານ ແລ້ວກໍເຮົາກໍຈັ່ງວ່າກັນອີກເທື່ອໜຶ່ງຫັ້ນນະ. ບໍ່ ແລ້ວແຕ່ລູກ. ໂດຍ ໃຫ້ລູກຟັງເອງ. ມີແຕ່ວ່າລູກຊິຄຸຍເອງຕົວນັ້ນນະ. ໂດຍ ໂດຍ. ໂດຍ ມີແຕ່ວ່າມື້ອື່ນນີ້ລູກຊິໄປຈ່າຍຄ່າໄຟໃຫ້ທາງອ້າຍເພິ່ນນີ້ແຫຼະ ໝໍ້ແບ່ງນີ້ 10 ລ້ານ. ໂດຍ ໂດຍ ເອົາ ຊິເອົາເລີຍເງິນມື້. ໂດຍ. ນີ້ເພາະວ່າຕົວນີ້ຫັ້ນ ຄັນເຂົາຖາມວ່າຢູ່ກຸ່ມໄຟຟ້າ ຖາມລູກ ຂ້ອຍເຕືອນໄວ້ລູກຫັ້ນນະ ຈັກດອກ ກໍປະມານວ່າຫ້າດອກ ສົມມຸດວ່າຢູ່ຕາລາງດອກໜຶ່ງ ສະບາຍເຮົາຫຼິ້ນ. ໂດຍ. ແລ້ວກໍຕໍ່ໃຫ້ລູກຂ້ອຍອັນຕົວນີ້ຫັ້ນ ແລ້ວກໍດອກໜຶ່ງເປັນສອງ ແລ້ວອັນຫ້ອງນ້ຳດອກໜຶ່ງ ແລ້ວເປັນສາມ. ໂດຍ. ແລ້ວຄອກໝູດອກໜຶ່ງ ແລ້ວເປັນສີ່. ໂດຍ. ໃນເຮືອນອີກ. ໂດຍ. ນະ ເທົ່ານັ້ນແຫຼະລູກເອີຍ. ໂດຍ. ເຂົາວ່າ ຄັນວ່າຊັ້ນກໍ ຄັນວ່າມີແຕ່ວ່າຄັນ 15 ລ້ານ ຄັນເພິ່ນໄດ້ແຕ່ຊ່ຳເຮືອນຈິງໆນີ້ກໍ ຄັນມັນຖາມຫຼາຍໝ່ອງແລ້ວກໍມັນໄດ້ຊ່ຳກັນນີ້ກໍມີແຕ່ວ່າເອົາສອງດອກໃນທີ່ເຫຼືອແລ້ວເຮົາເດີນເອງໄຟຫັ້ນນະ. ແລ້ວແຕ່ລູກ ແລ້ວແຕ່ລູກ. ຕົວນັ້ນກໍມີແຕ່ວ່າຊ່ຳນັ້ນເນາະພໍ່ເນາະ. ໂດຍ ໂດຍ. ແຕ່ວ່າສະບາຍໃຈແລ້ວ ເພາະວ່າເພິ່ນໃຫ້ຕໍ່ຮຽບຮ້ອຍແລ້ວ. ມີແຕ່ວ່າມື້ອື່ນເຮົາຊິໄປຈ່າຍເງິນເພິ່ນແລ້ວ ເຮົາຊິໄປຕິດຕໍ່ໄຟຟ້າມາ. ໂດຍ ໂດຍ ໂດຍ. ເບິ່ງໃຫ້ວ່າມັນຊິຕົກຢູ່ເທົ່າໃດ ຈາກໝໍ້ແບ່ງດຶງມາພີ້ ເພິ່ນຊິຄິດນຳເທົ່າໃດນະ. ກໍຊິຖາມເບິ່ງຫຼາຍເຈົ້າຢູ່ດອກ ຄັນເຈົ້າເອົາເຈົ້າໜຶ່ງເຈົ້າດຽວມາ ບັດບາງເທື່ອເຂົາເວົ້າເທົ່ານັ້ນເທົ່ານີ້ ບັດເຮົາບໍ່ຮູ້ລາຄາລະອຽດ ບັດມັນກໍຊິໄດ້ຈ້າງເຂົາເລີຍນະພໍ່ເນາະ. ແມ່ນໆ. ເອົາງ່າຍ ເຮົາກໍຢາກໃຫ້ມັນຖືກແດ່ ເວົ້າງ່າຍໆຊະ ດູໂຕນຜູ້ໃຫຍ່ຜູ້ເພິ່ນຫາເງິນນັ້ນແຫຼະ. ແມ່ນລູກ. ເພິ່ນກໍຫາເງິນເພື່ອຊິໄດ້ເງິນມາຊົດຊ່ອຍເຮົາ ກໍບໍ່ແມ່ນເລື່ອງງ່າຍນະພໍ່ເນາະ. ໂອ້ຍ ບໍ່ແມ່ນງ່າຍ. ໂດຍ. ຕົວເອງຫາເອງກໍມື້ໜຶ່ງບໍ່ໄດ້ 10 ພັນຊ້ຳ. ໂດຍ. ກໍເລີຍມີແຕ່ວ່າມື້ອື່ນທາງລູກຊິໄປຈ່າຍເພິ່ນຄ່າໄຟ ແລ້ວກໍໄປຕິດຕໍ່ເບິ່ງເລື່ອງໄຟຟ້າ ວ່າມັນ ແຕ່ວ່າເງິນນະມັນເຫຼືອຢູ່ແລ້ວລະພໍ່ ເງິນຄ່າໄຟນະມັນເຫຼືອຢູ່ແລ້ວ ແຕ່ວ່າທາງອ້າຍລາວວ່າຄັນມັນເຫຼືອກໍເອົາໄວ້ເຮັດອັນຫຼັງຄາຄອກໝູຄອກຫຍັງຫັ້ນແຫຼະ ລາວວ່າຫັ້ນ. ໂດຍ ໂດຍ ແລ້ວແຕ່ລູກນະ. ໂດຍ. ເງິນນີ້ແລ້ວແຕ່ລູກ. ທາງອັນວ່າເງິນຕັ້ງເສົາເທຄານເຮືອນຂອງມີນີ້ກໍມາແລ້ວ. ໂດຍ ໂດຍ. ແຕ່ລູກນະຍັງບໍ່ໄດ້ເອົາມາ ເພາະວ່າວຽກລູກຍັງບໍ່ທັນໄດ້ແລ້ວຢູ່. ໄດ້ ໄດ້ ບໍ່ເປັນຫຍັງ. ມີແຕ່ວ່າເກັບໄວ້ທັງໃຫ້ນ້ອງເຂົາເກັບໄວ້ຢູ່ພຸ້ນແຫຼະ ໝ່ອງເຂົາເຈົ້າໄປດຶງເງິນອອກມາແຕ່ນັ້ນພຸ້ນ. ມີແຕ່ວ່າຄັນວ່າເຮັດອັນວ່າຄອກໝູແລ້ວກໍມີແຕ່ຊິໃຫ້ຊ່າງເພິ່ນມາຕັ້ງເສົາເທຄານໃຫ້. ໂດຍ ໂດຍ. ທາງນ້ອງເພິ່ນ ຈັກຊິ ຄວາມມຸ່ງຫວັງຂອງພໍ່ໃນມື້ອື່ນນີ້ ຂ້ອຍຊິໃຫ້ເຂົາຖາມເບິ່ງນີ້ ເພາະວ່າຖ້າວ່າເພິ່ນຫຼຸດກະເງິນເຮົາກະຊິຍັງພ້ອມລູກເອີຍ. ໂດຍ ເຫຼືອເທົ່າໃດເທົ່າໃດ ຄັນເພິ່ນຫຼຸດວ່າ 13 ລ້ານ ຫຼື 12 ລ້ານ ເພິ່ນເທຄານ ແລ້ວກະຕັ້ງເສົາໃຫ້ ແລ້ວກະເພິ່ນເອົາຊ່ຳນັ້ນ ແລ້ວກະເງິນເຮົາຍັງເຫຼືອຢູ່. ໂດຍ ຄັນຖ້າວ່າຊອກຫາຢູ່ໃສກໍບໍ່ໄດ້ ຊ່າງນີ້ກໍແມ່ນວ່າຈຳເປັນເອົາຢູ່ບ່ອນໃດລູກເຫັນ ແລ້ວກໍມັນ ໂດຍ ບໍ່ ຕັ້ງເສົາເທຄານນະ ເອົາຊ່າງໃດກໍໄດ້ນະ ຄັນວ່າເຂົາເຄີຍເຮັດແຫຼະ ຄັນວ່າມັນເຄີຍເຮັດແຫຼະກໍເອົາໃສກໍໄດ້ ແຕ່ວ່າທາງອັນປ້າບຸນສະຫວັນຕິດຕໍ່ມານີ້ນະ ທາງອ້າຍຊ່າງແຫຼນະ ລາວບໍ່ວ່າງ ຄິວລາວຍາວນະພໍ່ ເວົ້າງ່າຍວ່າລາວບໍ່ວ່າງມາຕັ້ງໃຫ້. ໂດຍ ອັນທີ່ຈິງນະ ຄັນວ່າມັນເປັນໄປໄດ້ກໍເຮົາຢາກຕັ້ງກ່ອນເຂົ້າພັນສາ. ຄັນເຂົ້າພັນສາແລ້ວມັນ ເວົ້າງ່າຍວ່າບ້ານເຮົາເພິ່ນແບບວ່າ ເພິ່ນຖືກັນຊີ້ນະ. ແມ່ນໆ ແລ້ວ ຖືກັນກາງພັນສາແລ້ວເພິ່ນ ໂດຍ ມື້ໃດງາມກໍຕັ້ງ ມື້ໃດກໍບໍ່ຖືກກໍບໍ່ຕັ້ງກໍໄດ້ ແລ້ວແຕ່ລູກນະ. ຄັນບໍ່ ໂດຍ ແລ້ວນະ ພໍ່ນີ້ບໍ່ເຄີຍໄດ້ລູກເອີຍ ໂດຍ ຊ່ຳນີ້ຊ່ຳນັ້ນ. ທາງອັນວ່າຊ່າງແຫຼເພິ່ນ ຕອນແລກເພິ່ນເວົ້າ 20 ລ້ານ ແຕ່ວ່າບັດນີ້ນີ້ ຊຸມເຮົາຂໍເພິ່ນວ່າ 15 ລ້ານ. ໂດຍ ກໍມີແຕ່ວ່າ ແຕ່ເພິ່ນບໍ່ວ່າງ. ເພິ່ນວ່າງ ເພິ່ນຮັບປາກໃຫ້ເຮັດໃຫ້ຢູ່ ແຕ່ວ່າມັນຕ້ອງລໍຄິວອີກສອງສາມຄິວ ກໍຊ່ຳບໍ່ວ່າງຫັ້ນແຫຼະພໍ່ເອີຍ. ກໍແມ່ນ ເນາະ ກໍຊ່ຳບໍ່ວ່າງຫັ້ນແຫຼະ ເວົ້າງ່າຍຊະ. ຄັນວ່າເພິ່ນວ່າຄັນຂຸດໜໍ່ກ້ວຍໄປປູກ ກໍຈົນຊິໄດ້ກິນໝາກພຸ້ນ ຊິໄດ້ອັນວ່າມາເຮັດໃຫ້. ແມ່ນ ຂະມັງກັນໄດ້ແມ່ນບໍ່ລະ? ຂະມັງແລ້ວຈະເຮົາ ໂດຍ ຢາກໄລ່ຖືກໃຫ້ວັນ ຖືກວັນແດ່. ໂດຍ ເວົ້າເຖິງວ່າບໍ່ຖືກໍຖືແດ່ ຕົວນີ້ກໍໄດ້. ແມ່ນ ຖື ຄັນຄືເຂົ້າພັນສາ ພໍ່ແມ່ເຮົາພາຖືພານີ້ກໍຖື ເພາະວ່າບໍ່ຖື ໂດຍ ເຮົາກໍຖືໄດ້ ເຮົາກໍຖືນະ. ເວົ້າສົມມຸດວ່າແນວໃດທີ່ມັນແບບວ່າມັນບໍ່ໄດ້ແບບວ່າອັນນັ້ນກໍ ມັນບໍ່ໜັກຊະ ເວົ້າຊີ້ຊະ ເວົ້າງ່າຍໆຊະ ແນວໃດມັນບໍ່ໜັກ ເຮົາກໍບໍ່ຖື ເຮົາກໍບໍ່ຖືນະພໍ່ເນາະ. ແມ່ນໆ ຖືແລ້ວ ຄືກາງພັນສາຫຍັງຊີ້ກໍເພິ່ນຫ້າມນີ້ ເຮົາກໍບໍ່ຢາກເຮັດ ມັນບໍ່ງາມ. ບັດເວົ້າເລື່ອງແນວຂີ້ຮ້າຍມາ ບັດມັນເປັນຫັ້ນເປັນນີ້ວ່ານັ້ນ. ແມ່ນ ມັນບໍ່ເຊື່ອພໍ່ເຊື່ອແມ່ ເພາະວ່ານະພໍ່ເນາະ. ແມ່ນ ມັນບໍ່ເຊື່ອຜູ້ໃຫຍ່ເພິ່ນ ມັນກໍເປັນແຫຼະ ມັນກໍຄ້ອງ ມັນກໍຄາ. ແມ່ນໆ ຫາເງິນຫາທອງກໍຍາກ ເພາະວ່າມັນກໍແນວເພິ່ນຊິເວົ້າແນວໃດກໍຄືເບິດ ຄັນມັນເປັນແລ້ວຫັ້ນນະ. ແນ່ນອນເລີຍ. ພໍ່ແມ່ບໍ່ພາເຮັດກໍເຮັດ ເພາະວ່າຫັ້ນ ເພາະວ່າເຮົາມີການສົງໄສເດ້. ໂດຍ ມັນເວົ້າງ່າຍ ມັນເຮັດມັນບໍ່ແຈບໃຈຊະເນາະພໍ່ເນາະ. ແມ່ນ ໂດຍ ເອົ້າ ມີແຕ່ວ່າຕາມນັ້ນແຫຼະ ໄປແມ່ ໄປກິນເຂົ້າໄປ. ກິນໂລດ ກິນໂລດລູກເອີຍ ກິນໂລດ. ໄດ້ຫຍັງກິນນັ້ນນະ ພໍ່ບໍ່ກິນບໍ່? ບໍ່ ພໍ່ອີ່ມແລ້ວ ຍັງບໍ່ທັນໄດ້ຢາກ ຢາກມື້ໃດກິນມື້ນັ້ນ ຍັງມີ ຢາກມື້ໃດກິນຍາມນັ້ນ ເຫັນວ່າ. ໂດຍ ໄດ້ຫຍັງນະ ໄອ້ດີມາກິນ. ເອົ້າ ສະບາຍດີນະເດີ. ສະບາຍດີ. ໂດຍ ລາບ ລາບແລ້ວ ມື້ເຊົ້າ. ເປັນຈັ່ງໃດຊ່າງເຮົາ ລົງລອຍກັນບໍ່ຊ່າງເຮົານະ? ແມ່ນ ຍັງກິນເຂົ້າເດ້ລຸງ. ໂດຍ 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 ເອົາ ແລ້ວບໍ່ມື້ອື່ນນີ້? ມື້ອື່ນກໍແມ່ຕາຈິງໃຫ້ບອກເຂົາຂຶ້ນເຮືອນມັນ ບັດນີ້ມື້ນັ້ນກໍບອກໄປສັກໄຮ່ ເຮົາໄປສັກໄຮ່ເອົາແຮງເຂົາກ່ອນ ທ່ຽງລະມາ ປະມານ 2 ໂມງ 3 ໂມງ. ອໍ ໄປສັກໄຮ່. ໂດຍ. ເອົາໄປນຳເຂົາໄຮ່ ອັນໄປ ເອົາແຮງເຂົາເດ້. ອໍ ໄປສົ່ງແຮງເພິ່ນ. ໂດຍ ມຸດມາ. ໂດຍ ໂດຍ ໄປສົ່ງແຮງເພິ່ນແລ້ວ ເຮົາກໍຕ້ອງ ນີ້ເນາະ ອັນນັ້ນນະ ຕົ້ມເຄັມ ອັນວ່າຕັກແລ້ວ ຕົ້ມເຄັມ ອັນວ່າເຮົາຕັກມາໃຫ້ ອັນນີ້ ໂດຍ. ມາແມ່ ລົບມາ ຕົ້ມເຄັມເຮົາຕັກມາແຕ່ເຮືອນນະພຸ້ນແຫຼະ ເຮົາຕົ້ມເລີຍແຫຼະ ເຮົາກໍ ຊັ້ນບໍ່ທັນໄດ້ກິນ ຊັ້ນມັນກໍຕົກມາເລີຍ ຍັງບໍ່ທັນຢາກເຂົ້າ. ເອົາ ອັນຫຼານສອງຄົນໄປແທນໃຈດີກັບລຽງ. ໃຈດີ ຢູ່ໃສ? ອັນນັ້ນນ້ຳຕົ້ມ ມັນວ່າອັນນັ້ນຕົ້ມເຂົ້າຫວຽດ ເຮົາຊື້ເຂົ້າຫວຽດ. ຍັງອີ່ຫຼີບໍ່ມີໄຟລຸງເນາະ. ດີຈັກໜ້ອຍ ສາມສີ່ໂຄມກໍຍັງບໍ່ແຈ້ງ. ຈັກໜ້ອຍກໍມາແລ້ວ ຈັກໜ້ອຍກໍມາແລ້ວໄຟນະ. ໃຊ່. ໂອ້ຍ ຄືເນາະ ຍັງມາກວນຢູ່. ເອົາເຮັດໃໝ່ລູກ ມັນຊິຕີມັນ. ບໍ່ຕີມັນແຍ່ພໍ່ເອີຍ ດຽວມັນຊິເຈັບ. ຊີມເບິ່ງ. ມັນອາບເຊິ່ງໄດນະ. ຢາກ ຢາກ ທຳໄມ? ຄັບ. ມັນນະ ມັນນະມາເຢິງ ມັນນະ ມັນນະມາເຢິງ ມັນນະມາອາບ ປະ. ເຈົ້ານະ. ເອົາ ເອົາ ກິນເລີຍ ກິນເລີຍ ກິນເລີຍ. ເອົາ ກິນຈ້າ ຈ້າເລີຍ ຈ້າເລີຍ. ເດີ ປະ. ເອົານະ. ໂດຍ ຈ້າເລີຍ. ເມຍລະ. ໂດຍ ເມຍນະ. ເອົາເງິນໃຫ້ເລີຍນີ້ນະ. ຕາມງານຂອງໃຜລະ. ຄືບໍ່ມາກິນນຳກັນພີ້ ອັນແມ່ ໂອ້ ມັນແຍກໄປແຍກໄປ ມາກິນພີ້ມັນເປັນໃດ? ມາກິນໂລດ ມາກິນພີ້ໂລດ. ລຸງເນາະ 10 ຖ້ວຍເນາະ. ໂດຍ ມາກິນພີ້ໂລດ ກິນນຳກັນມັນສະບາຍ. ໂດຍ ກິນນຳກັນໂລດ ມັນຈະງ່າຍ. ສີ່ຖ້ວຍຫ້າຖ້ວຍກໍໝົດ. ໂດຍ ອາເລຍກິນໄດ້ຢູ່ດອກ ອາເລຍນະ ເພາະວ່າມັນບໍ່ໄດ້ເຜັດ ລຸງເຮັດບໍ່ໄດ້ເຜັດ. ນີ້ຕົ້ມນະ ທົ່ວຕະກີ້ຕົ້ມໄກ່ ນີ້ເດ້ ຕົ້ມອັນນີ້ກໍບໍ່ໄດ້ເຜັດ ນີ້ມັນຕົ້ມເຄັມ ມັນຊິຕົ້ມຫວານ. ເອົາເອື້ອຍມາຂຶ້ນມາແມ່. ເອົາໄດ້ເລີຍ. ມາ ຍັບມາພີ້ ແມ່ໃຈດີເຈົ້ານະ ຍັບມາພີ້ເຈົ້ານະ ໃຫ້ເອື້ອຍລາວນັ່ງຫັ້ນ. ໂອເຄ ເອົາ ໂດຍ ເອົາ ໂດຍ. ເອົາ. ມາພໍດີມາຖາມຕູ້ພໍ່ພີ່ນ້ອງເອີຍ ເພາະວ່າທາງລຸງອັນວ່າ ໃຫ້ຕູ້ພໍ່ລາວໄປຖາມຂໍຕໍ່ໄຟນຳເຂົາເຈົ້າ. ໂອເຄລະ ມີແຕ່ມື້ ກິນນຳກັນເລີຍເນາະ. ເອົາເລີຍ ເອົາເລີຍ. ກິນເລີຍ ກິນເລີຍ ກິນເລີຍ. ເຮົາຍັງບໍ່ທັນໄດ້ຢາກ. ກິນລຸງ. ເອົາເລີຍເຈົ້າ ກິນເລີຍ ກິນເລີຍ ເຮົາບໍ່ທັນໄດ້ຢາກ ກິນໂລດ. ເຊີນແຊບ ເຊີນແຊບ. ແຊບຢູ່ບໍ່ລຸງ? ຕົ້ມເຄັມແຕ່ວ່າຫວານເດ້ລະ. ຍັບມາອີກເອື້ອຍ ຍັບມາອີກ ຍັບເຂົ້າອີກ ຍັບອີກ ເຈົ້ານະ ຍັບເຂົ້າອີກ. ຍັບເຂົ້າອີກ ຍັບເຂົ້າອີກ ຍັບເຂົ້າໂລດ ກິນໂລດ ກິນໂລດ. ໂອ້ຍ ສອງຜົວເມຍນີ້ຄືນັ່ງໄກກັນແທ້ ເຮີ ເນາະ. ຢ່າມາໃກ້ໆກັນກໍໄດ້ນະ. ໂດຍ. ໃກ້ກັນຢ່າມັນຊັອດ. ມັນຈະບູດເລີຍຕົວນີ້ ແຕ່ເຊົ້າ. ໃນລາບບໍ່? ແມ່ນ. ໂອ້ ມັນກໍສົມຄວນແຫຼະ ເພາະວ່າເຮົາຕ້ອງອຸ່ນໄມ້. ກ່ອນ ຮະ ຈະໄລ່ແຮງເຂົາ ເຮົາບໍ່ມີຄົນຊັກໃຫ້ ເຮົາແຮງເຂົາ. ອໍ ໂດຍ ໂດຍ ບໍ່ເປັນຫຍັງອ້າຍ ບໍ່ ເຮົາບໍ່ໄດ້ຊີຣຽສດອກ ຄືວ່າໝູຫຍັງເຮົາກໍບໍ່ໄດ້ຊື້ມາ ຄັນວ່າເຮົາຊື້ໝູມາແລ້ວ ຍັງວ່າຢ້ານມັນນັ້ນເປັນຫັ້ນເປັນນີ້ ຢ້ານມັນຕາຍ. ອັນນີ້ໝູຍັງບໍ່ໄດ້ຊື້ ເຮັດແລ້ວມື້ໃດລະຈັ່ງຊື້ມາກໍໄດ້ດອກ. ຫຼັງຄາມັນກໍຍັງບໍ່ທັນໄດ້ວ່າເຮັດຊ້ຳ. ປະມານມື້ໜຶ່ງເນາະ ໃຫ້ລາວດຽວ. ຊັກຈະເບິ່ງຫຶມ ຈະຫົວໄປຍ່າງລົບນີ້. ກິນ. ຄືກັນກັບຊ້າງ ຜູ້ລະອັນ ຜູ້ລະອັນເລີຍ. ບໍ່ຄື ຄືວ່າ ໂດຍ ໂດຍ ໂດຍ. ເຈົ້າກໍຍົກຂຶ້ນເລີຍ. ເອົາ ຍົກຂຶ້ນເລີຍ ອັນນັ້ນເດ້. ເອົາ ກໍຍົກຂຶ້ນເລີຍ. ເອົາ ກິນໄດ້ນະ. ແລ້ວ ເອົາກິນກໍເອົາແຫຼະ ເຈົ້າຍົກເອົາ ມັກເລີຍເນາະ. ກິນຕອນຄືນນີ້ບໍ່ຕ້ອງກິນຫຼາຍປານໃດກໍໄດ້ດອກ. ເພາະວ່າຫຍັງ ບໍ່ໄດ້ອອກແຮງແດ່ ກິນແລ້ວກໍນອນເນາະ. ໄປມື້ວານນີ້ໄປຫາເພິ່ນ ແລ້ວກໍເພິ່ນໄປເຮັດ ໄປຫຍັງກໍໄປບຸນໄປຫຍັງເຂົາ ເພິ່ນວ່າ ມື້ວານນີ້. ໂດຍ. ໄປຜູກແຂນເຂົາ. ແລ້ວກໍມາຕອນຄ່ຳນີ້ກໍພໍດີເພິ່ນຕື່ນແຕ່ນອນ ເພິ່ນຕື່ນນອນແລ້ວເພິ່ນວ່າ ໂອ້ຍ ພໍ່ເອີຍ ມາຫຍັງວະ? ໂດຍ ແຕ່ວ່າມາຊິຄຸຍນຳລູກ ວ່າຊິຂໍຕໍ່ໄຟແຫຼະວ່າ. ໂດຍ. ເພິ່ນວ່າ ໂອ້ຍ ບໍ່ເປັນຫຍັງພໍ່ເອີຍວ່າ ຕໍ່ໂລດ. ແຕ່ວ່າໃນການຕໍ່ນີ້ເພິ່ນເວົ້າວ່າ ຕໍ່ແຕ່ເຮືອນພໍ່ໄດ້ວ່າ ເຈົ້າຊິແຍກເຮືອນຜູ້ນີ້ຜູ້ນັ້ນບໍ່ໄດ້ເດ້ພໍ່ເອີຍ ເພິ່ນວ່າ. ບໍ່ນາວ່າ ຜູ້ດຽວພໍ່ນີ້ແຫຼະ ໃຊ້ເຮືອນເກົ່ານັ້ນ ເພິ່ນໃຊ້ໃຫ້ ເພິ່ນນະໂຍບາຍ ເພິ່ນຊ່ວຍເຮືອນເກົ່ານັ້ນ ໃຊ້ເຮືອນເກົ່າ. ໂດຍ. ໄດ້ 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 ເພິ່ນວ່າບໍ່ເປັນຫຍັງດອກ. ໂອ ພິນວ່າເຮົາຊິໃສ່ສາມສີ່ດອກ ເອົາກໍແລ້ວແຕ່ພໍ່ ເຮົາຢາກໃສ່ຈັກດອກກໍແລ້ວແຕ່ເຮົາແຫຼະ ຕອນນັ້ນ ຂໍນຳລາວແຫຼະ ເພິ່ນບໍ່ຫ້າມດອກວ່າເຮົາຊິໃສ່ຈັກດອກ ຈັກດອກ ເພິ່ນບໍ່ຫ້າມ ຫຼາຍກໍເປືອງເງິນເຮົາເອງ ໂດຍ ເປືອງເງິນເຮົາເອງ ເພາະຄັນໃສ່ຫຼາຍດອກກໍເຮົາກໍເລືອກປິດເອົາ ໄອ້ດີເອີຍ ຕົງນັ້ນມັນບໍ່ສຳຄັນ ເຮົາກໍປິດໄວ້ ຄືພໍ່ເວົ້າແລ້ວ ຄືລຸງເວົ້າແບບນີ້ລະ ເຮົາຊື້ແລ້ວ ໃສ່ 10 ດອກກໍໄດ້ 15 ດອກກໍໄດ້ ໄດ້ດອກເບ້ຍ ຕາຍແລ້ວກໍ ເອື້ອຍ ເອົາເດີ ຂາໄກ່ເດີ ເພິ່ນມາແບ່ງໃຫ້ຄົນລະຂາແພງນະ ເອົາໄດ້ ຂາໃຜຂາມັນເອົາໄດ້ ກຳລັງແລ້ວຊິອາບຢູ່ໃສອີກ ນ້ຳບັດນີ້ ນ້ຳກໍຂາດ ເອົາ ນ້ຳຂາດບໍ່ຊັ້ນນະ ໂດຍ ເອົາ ຈັກຊິອາບຢູ່ໃສລະບັດນີ້ ປາດໂທ້ ຈັກເຂົາມາແລ້ວ ເຮົານີ້ບໍ່ໄດ້ໄປເບິ່ງລານ້ຳນະ ຄັນວ່າໄປເບິ່ງເອງນີ້ຄືຊິມັນຢູ່ດອກ ມັດ ອັນນີ້ຜູ້ດຽວໄປມັດ ເຮັດເພື່ອດາວ ໃສ່ເພື່ອນ ອັນນັ້ນມັນຢູ່ເທິງພຸ້ນ ຢູ່ເທິງພຸ້ນມັນເປັນແບບໃດພໍ່ ນ້ຳນະ ຄືມັນເປັນສາຍຢາງບໍ່ ຫຼືເປັນທໍ່ PVC ທໍ່ PVC ນີ້ບໍ່ ໂດຍ ບໍ່ແມ່ນທໍ່ນີ້ ທໍ່ດຳນີ້ ອໍ ທໍ່ດຳໃຫຍ່ບັກສ່ຳນີ້ ໂດຍ ແຕ່ຢ້ານມັນຂາດບ່ອນຈອດບ່ອນຕໍ່ນັ້ນນະລູກ ອໍ ໂດຍ ເພາະວ່າເຂົາມັດໃສ່ຢາງແລ້ວມັດບໍ່ໝັ້ນ ແລ້ວມັນຖອດອີກ ໂດຍ ນ້ຳແຫ້ງ ບາງເທື່ອມັນມື່ນມັນຫຍັງຊີ້ເນາະ ໂດຍ ແຕ່ເອົາສອງສາມຄົນໄປເບິ່ງນີ້ໄຄແນ່ ແຕ່ເຮົານີ້ບໍ່ໄດ້ໄປເບິ່ງມັນ ໂດຍ ມີແຕ່ເບື້ອງນັ້ນຜູ້ດຽວ ຫຼືວ່າສອງຄົນໄປບໍ່ແພ້ມັນ ມັນບໍ່ໝັ້ນບັດນີ້ ໄອ້ດີແຊບຢູ່ ໄອ້ດີ ແຊບ ໄດ້ຢູ່ບໍ່? ມັກແບບກິນແບບຊາ ຄົນຫວຽດກໍມັກແຊບເດ້ ອັນນີ້ກັບເຂົ້າໄທ ມັນເປັນກັບເຂົ້າຫວຽດຕົວນີ້ນະ ແຕ່ນ້ອງເປັນຄົນເຮັດເອງ ກັບເຂົ້າໄທແຕ່ຄົນລາວເຮັດ ແຊບຢູ່ ຄົນລາວກໍສ່ຳຄົນໄທເດ້ເນາະພໍ່ເນາະ ໄປໃຫຍ່ຢູ່ພຸ້ນເນາະ ແນ່ນອນແລ້ວ ໄປຕັ້ງແຕ່ອາຍຸ 7 ປີ ຈົນວ່າຮອດອາຍຸເກືອບ 30 ເຮົາມານະ ໂອ້ຍ ຈັກປີຢູ່ພຸ້ນ 20 ປາຍປີ 23 ປີ 20 ກວ່າປີ ແຕ່ເຮົາມາຕອນແລກໆນັ້ນ ກັບເຂົ້າລາວນີ້ກໍເຮັດເປັນຢູ່ ແຕ່ວ່າເວົ້າເຖິງວ່າມັນບໍ່ສູ້ກັບເຂົ້າໄທບໍ່ໄດ້ ເຮັດເປັນ ເຮັດກັບເຂົ້າໄທເປັນຫຼາຍກວ່າ ໂອ້ຍ ແຍງແລ້ວປອນໄດ້ຄືດີ ມີອາເມມີເຈົ້າມັນອັນໜຶ່ງມາ ອັນນັ້ນ ນະ ນີ້ ອາຈານໄປ ອີ່ມແລ້ວ ໂອເຄ ກໍມີແຕ່ວ່າເຮົາຊິເມືອກ່ອນເດີພໍ່ເດີ ມື້ນີ້ເດີ ເມືອມີວຽກຢູ່ເຮືອນແດ່ ກໍເລີຍຊິເມືອ ອັນວ່ານີ້ຜູ້ໃຫຍ່ເພິ່ນຊິມາ ບໍ່ວ່າແນວໃດ ອັນໄດ້ຍິນທາງອັນວ່າທີມງານວ່າ ເພິ່ນຊິມາຫຼິ້ນນຳ ແລ້ວກໍຊິເມືອຫາກວດເຮືອນກວດຊານກ່ອນ ໂດຍ ຫົກຊ້ຳປານມຸ້ງໝູຢູ່ເຮືອນນັ້ນກໍໄດ້ ມັນຢູ່ກັນຫຼາຍຄົນເດ້ ລົງເມືອບ້ານເລີຍບໍ່? ຮະ? ລົງເມືອບ້ານເລີຍ ບໍ່ ເມືອເຮືອນນີ້ແຫຼະ ໂດຍ ເມືອບ້ານ ມີແຕ່ວ່າມື້ອື່ນດຽວເຮົາກໍຊິອັນວ່າໄປຄຸຍກັບເພິ່ນ ດຽວເຮົາຊິໄປຫາເພິ່ນເອງເນາະ ຄັນຊັ້ນກໍເນາະພໍ່ເນາະ ບັນຫາໄຟພື້ນນີ້ຄືພໍ່ເວົ້າຫັ້ນ ໂດຍ ດຽວລູກຈັດການເອງ ໂດຍ ພໍ່ມອບແລ້ວແຕ່ລູກແລ້ວ ໂດຍ ລູກຈັດການເອງຕອນນັ້ນນະ ມີແຕ່ວ່າຕາມນັ້ນແຫຼະ ແນ່ນອນ ໂດຍ ເຫັນບໍ່ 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 ໂດຍ ແມ່ ມີແຕ່ວ່າເມືອເດີຊັ້ນເດີ ໂດຍ ເຈົ້າ ໂອເຄ ໂອເຄ ໂດຍ ເມືອເດີແມ່ເດີ ກິນແລ້ວເຂົ້ານະເຈົ້ານະ ຍັງ ໂດຍ ໃຫ້ລູກຫຼານກິນກ່ອນ ໂດຍ ໂອເຄຊັ້ນນະ ພີ່ນ້ອງເອີຍເນາະ ເມືອກ່ອນ ມາທີ່ນີ້ກໍໄດ້ ເພາະວ່າທາງລຸງມາຖາມຕູ້ພໍ່ ໂດຍ ໂດຍ ທາງອັນວ່າຜູ້ໃຫຍ່ເພິ່ນຊິຂຶ້ນມານຳບ່າວຈັນ ຫຼືວ່າແນວໃດນີ້ແຫຼະພີ່ນ້ອງເນາະ ເລີຍວ່າຊິເມືອເບິ່ງກວດເຮືອນກ່ອນ ຢ້ານມັນເປື້ອນມັນເປື້ອນ ເມືອເຊັດຖູເຮືອນກ່ອນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ບາຍບາຍເດີ ສະບາຍດີ.